ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຊ່ວງເດິກໆດື່ນໆ. ຫວ່າງກີ້ນີ້ຄິດວ່າຈະນອນແລ້ວ, ແຕ່ວ່າມັນມີເລື່ອງລາວຂໍ້ມູນຂ່າວສານທ່ານຜູ້ຊົມ, ເປັນເລື່ອງລາວທີ່ພີ່ນ້ອງຊາວລາວຊາວໄທບໍ່ຢາກໃຫ້ມັນເກີດຂຶ້ນ, ແຕ່ວ່າມັນເກີດຂຶ້ນອີກແລ້ວ ຢູ່ຜືນແຜ່ນດິນລາວທ່ານຜູ້ຊົມ. ມີຄົນຈົມຫາຍ ສູນຫາຍໄປກັບສາຍນ້ຳຂອງ. ດຽວນີ້ກູ້ໄພລາວໄທກຳລັງພາກັນດົມພະລະກຳລັງຊ່ວຍຄົ້ນຫາຢູ່. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນໃນຄລິບນີ້. ມີເລື່ອງລາວຂໍ້ມູນຂ່າວສານເລື່ອງຕື່ນຕະໜົກຕົກໃຈ, ສິ່ງທີ່ບໍ່ຢາກໃຫ້ມັນເກີດ, ແຕ່ວ່າມັນເກີດຂຶ້ນເລື້ອຍໆ ແລະກໍເປັນປະຈຳ, ບໍ່ວ່າຈະຢູ່ທາງຝັ່ງໄທຝັ່ງລາວ, ຂ່າວໆເລື່ອງຄົນສູນຫາຍທາງນ້ຳນີ້ນະ ມີເກືອບທຸກມື້ທ່ານຜູ້ຊົມ. ເຊິ່ງຍ້ອນຫຼັງໄປປະມານ 5 ປີຫຼັງ, ເລື່ອງລາວແບບນີ້ບໍ່ຄ່ອຍເກີດຂຶ້ນຢູ່ໃນປະເທດລາວທ່ານຜູ້ຊົມ. ແຕ່ວ່າປັດຈຸບັນນີ້ຈັກມັນເປັນຫຍັງ, ຍິ່ງຈະເລີນ ຍິ່ງມີຄວາມກ້າວໜ້າຂຶ້ນ, ຍິ່ງມີວິວັດທະນາການເລື່ອງເທັກໂນໂລຢີ ເລື່ອງສື່ສັງຄົມອອນລາຍຂຶ້ນ. ເລື່ອງເຫຼົ່ານີ້ເກີດຂຶ້ນທຸກມື້ທຸກມື້. ລ່າສຸດນີ້ເກີດຂຶ້ນເນາະ ຢູ່ທາງ ໜ້າຈະເປັນສາລະຄາມ ແຂວງວຽງຈັນທ່ານຜູ້ຊົມເດີ. ອີງຕາມເພຈຂອງເມືອງເລີຍນິວ ທ່ານຜູ້ຊົມ, ຕ້ອງຂໍເອີ່ຍຊື່ເຖິງເພຈເພິ່ນ, ເພຈເພິ່ນມາຕີຂ່າວເມື່ອ 3 ຊົ່ວໂມງທີ່ຜ່ານມານີ້ວ່າ ນ້ຳໃຈໄຮ້ພົມແດນ, ເຈົ້າໜ້າທີ່ປະດານ້ຳໄທຂ້າມໂຂງໄປສະໜັບສະໜູນ ສປປ ລາວ ພາລະກິດຄົ້ນຫາຄົນຈົມນ້ຳ. ກົງກັນຂ້າມກັບອຳເພີຊຽງຄານ ມີລາຍງານເຫດການຄວາມຮ່ວມມື ແລະ ການປະສານງານຊ່ວຍເຫຼືອຂ້າມຊາຍແດນລາວໄທ ໂດຍເຈົ້າໜ້າທີ່ປະດານ້ຳຝັ່ງໄທ ໄດ້ເດີນທາງເຂົ້າຮ່ວມສະໜັບສະໜູນທາງການ ສປປ ລາວ ໃນພາລະກິດຄົ້ນຫາຜູ້ສູນຫາຍພາຍໃນນ້ຳ. ລາຍລະອຽດເບື້ອງຕົ້ນມີດັ່ງນີ້: ພາລະກິດສະໜັບສະໜູນຄົ້ນຫາຄົນຈົມນ້ຳສູນຫາຍພາຍໃນລຳນ້ຳຂອງ. ວັນເວລາທີ່ເລີ່ມປະຕິບັດການຕັ້ງແຕ່ວັນທີ 19 ກໍລະກົດ 2569 ທີ່ຜ່ານມາ. ພິກັດຈຸດເກີດເຫດ ບໍລິເວນບ້ານຊະນະຄາມ ເມືອງຊະນະຄາມ ສປປ ລາວ ເຊິ່ງເປັນພື້ນທີ່ຝັ່ງກົງກັນຂ້າມກັບເມືອງຊຽງຄານ ຈັງຫວັດເລີຍ ປະເທດໄທ. ບັນຍາກາດໃນພື້ນທີ່ສະແດງໃຫ້ເຫັນເຖິງການຈັດຕັ້ງສູນປະສານງານຊົ່ວຄາວ ໂດຍມີເຈົ້າໜ້າທີ່ກູ້ໄພ ແລະ ນັກປະດານ້ຳຝັ່ງໄທສວມຊຸດປະຕິບັດການສີສົ້ມດຳນ້ຳ, ອຸປະກອນຖັງອອກຊີເຈນ ແລະ ເຮືອຫາງຍາວ ລົງພື້ນທີ່ຮ່ວມກັບເຈົ້າໜ້າທີ່ ແລະ ຊາວບ້ານຝັ່ງ ສປປ ລາວ ຢ່າງໃກ້ຊິດ ເພື່ອແຮ່ງຄົ້ນຫາຜູ້ສູນຫາຍໃຫ້ພົບໂດຍໄວທີ່ສຸດ ວ່າຊັ້ນ. ທາງເພຈຂໍສົ່ງກຳລັງໃຈໃຫ້ເຈົ້າໜ້າທີ່ກູ້ໄພ ແລະ ທີມນັກປະດານ້ຳທຸກທ່ານໃນປະຕິບັດພາລະກິດຄັ້ງນີ້ປອດໄພ ແລະ ຂໍໃຫ້ພົບຜູ້ສູນຫາຍໄວໆນີ້ ດັ່ງທີ່ທຸກຄົນເຫັນພາບບັນຍາກາດຮູບພາບນັ້ນແຫຼະທ່ານຜູ້ຊົມເອີຍ. ມີທັງເຈົ້າໜ້າທີ່ຝ່າຍໄທຝ່າຍລາວ, ແຕ່ຕາມທີ່ຂ້ອຍເບິ່ງແລ້ວ ນັກປະດານ້ຳໜ້າຈະມີແຕ່ພີ່ນ້ອງຝ່າຍໄທ, ເພາະວ່າຢູ່ທາງຊະນະຄາມນີ້ມັນຂຶ້ນ ເມື່ອກ່ອນນີ້ຂຶ້ນກັບໄຊຍະບູລີເນາະ, ໄຊຍະບູລີນີ້ກໍຊິຕິດຈັງຫວັດເລີຍ, ຊິຂ້າມນ້ຳຂອງໄປເບື້ອງນັ້ນ, ຕິດເລີຍ, ຕິດນ່ານ, ແລ້ວກໍຊິຕິດອຸດຕະລະດິດບໍ ແລ້ວກໍຊິຕິດໄປຮອດຊຽງຫຼອກຊຽງລາຍພຸ້ນເນາະທ່ານຜູ້ຊົມເອີຍ. ແຕ່ວ່າດຽວນີ້ຊະນະຄາມນີ້ມັນລະເປັນເມືອງ ເປັນເມືອງທີ່ຢູ່ຝັ່ງຂອງເບື້ອງວຽງຈັນ, ເຂົາເຈົ້າກໍເລີຍເພື່ອການປົກຄອງມັນສະດວກສະບາຍ ກໍເລີຍຕັດເມືອງຊະນະຄາມນີ້ອອກຈາກແຂວງໄຊຍະບູລີ ໂອນຂຶ້ນມາໃຫ້ຂຶ້ນກັບແຂວງວຽງຈັນເນາະ. ແຂວງວຽງຈັນນີ້ບໍ່ແມ່ນນະຄອນຫຼວງວຽງຈັນເດ້, ແຂວງວຽງຈັນນີ້ເປັນຈັງຫວັດໜຶ່ງ, ເປັນຈັງຫວັດວຽງຈັນ ແຍກອອກຈາກນະຄອນຫຼວງວຽງຈັນ, ແຕ່ວ່າເມື່ອກ່ອນເປັນອັນດຽວກັນທ່ານຜູ້ຊົມເນາະ. ເພາະສະນັ້ນ ຊະນະຄາມນີ້ກໍເລີຍຊື່ກັບຈັງຫວັດເລີຍແຫຼະ, ຂ້າມໄປຂ້າມມານຳກັນແບບສະດວກສະບາຍ, ກໍມີຂົວຂ້າມນ້ຳຂອງສີແດງເນາະ ລະຫວ່າງເມືອງໜຶ່ງທີ່ເມືອງຫຍັງເນາະ ຕອນນັ້ນກໍບໍ່ເຂົ້າໃຈ. ເມືອງອີ່ຫຍັງເນາະ ໂຕນັ້ນເນາະ. ມັນມີເມືອງປາກລາຍທ່ານຜູ້ຊົມ, ຢູ່ຊ້າຍສວຍກັບເມືອງປາກລາຍແຫຼະທ່ານຜູ້ຊົມເອີຍ. ແຕ່ວ່າມັນ ມັນເປັນເສັ້ນທາງທີ່ຄົດແບບນີ້ນະ ຄົດແບບນີ້ ເຂົາກໍເລີຍເຮັດຖະໜົນໃໝ່ເນາະ ຖະໜົນໃໝ່ ນີ້ ເຂົາເຮັດຖະໜົນໃໝ່ຕັດຈາກນີ້ມາໃສ່ນີ້ເລີຍ. ເມືອງຊະນະຄາມຢູ່ແຈນ້ຳຂອງຝັ່ງນີ້ ມັນກໍເລີຍແຍກອອກຈາກຄວາມຈະເລີນນະ ມັນກໍເລີຍຢູ່ພຸ້ນ. ເພາະສະນັ້ນແລ້ວ ເວລາເກີດອີ່ຫຍັງຂຶ້ນ ເວລາເຂົາເຈົ້າໄປຕະຫຼາດຕະລີນີ້ ເຂົາຈະບໍ່ມາທາງຝັ່ງນີ້ ມັນໄກ ເຂົາຈະຊິຂ້າມນ້ຳຂອງໄປຝັ່ງນັ້ນແຫຼະ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ຄືເລື່ອງລາວຄວາມຮ່ວມໄມ້ຮ່ວມມື. ຖາມວ່າຢາກໃຫ້ມັນເກີດແບບນີ້ບໍ່? ຄວາມຮ່ວມໄມ້ຮ່ວມມືແບບນີ້ ບໍ່ຢາກໃຫ້ມັນເກີດເລີຍທຸກຄົນ ບໍ່ຢາກໃຫ້ມັນເກີດ. ຄັນເກີດແບບນີ້ມາ ມັນໝາຍເຖິງຄວາມສູນເສຍ. ແຕ່ວ່າເຖິງຢ່າງໃດກໍຕາມ ໃນເມື່ອມັນເກີດຂຶ້ນມາແລ້ວເນາະ ການຮ່ວມໄມ້ຮ່ວມມື ກູ້ໄພໄທລາວ ເຊິ່ງສະໄໝກ່ອນນີ້ກໍມີການຮ່ວມມືກັນມາແບບນີ້ແຫຼະ ເປັນສິບໆປີແລ້ວ. ແຕ່ວ່າເລື່ອງຂໍ້ມູນຂ່າວສານ ເລື່ອງສື່ສັງຄົມໂຊຊຽວ ສະໄໝກ່ອນມັນຍັງບໍ່ໂດ່ງບໍ່ດັງຄືທຸກມື້ນີ້. ຄົນກໍຫາຈະມາໃສ່ໃຈຊ່ວງເຈັດຄົນຕິດຖ້ຳນັ້ນແຫຼະ. ຫຼັງຈາກເລື່ອງລາວເຈັດຄົນຕິດຖ້ຳ ມີການຮ່ວມໄມ້ຮ່ວມມືກັນເຜີຍແຜ່ອອກໄປເນາະ, ຫຼັງຈາກນັ້ນກໍມີການຮ່ວມໄມ້ຮ່ວມມືກັນທຸກຂະແໜງການ, ມັນຈຶ່ງກາຍເປັນຂ່າວລະຫວ່າງຮ່ວມມືລາວໄທ, ໂດຍສະເພາະຄືການຮ່ວມມືເປັນແບບຢ່າງກໍຄືເລື່ອງກູ້ໄພລາວໄທນີ້ແຫຼະທ່ານຜູ້ຊົມ. ຄັ້ງນີ້ກໍຫັ້ນລະ, ຄັນກໍລະນີວ່າບໍ່ແມ່ນນັກປະດານ້ຳຂອງຝ່າຍໄທມາ ກໍຍາກທີ່ຈະຄົ້ນຫາ, ເພາະວ່ານັກປະດານ້ຳບ້ານເຮົານີ້ອຸປະກອນມັນມີບໍ່ຫຼາຍເດ້. ມັນກໍ ອຸປະກອນບ້ານເຮົາກໍຊິມີແຕ່ຖັງອອກຊີເຈນກັບແນວຄາບກັບແວ່ນເນາະ, ອັນອື່ນເນາະ ເປັນອຸປະກອນການສຳຫຼວດ ໂຕສະກອກ ໂຕສະແກນນີ້ ກູ້ໄພບ້ານເຮົາຍັງບໍ່ທັນມີເທື່ອ. ສະນັ້ນຈຶ່ງອາໄສທາງຝັ່ງໄທມີອຸປະກອນທີ່ດີ ມີເທັກໂນໂລຢີທີ່ລ້ຳທັນສະໄໝກວ່າ. ເພາະສະນັ້ນການທີ່ເຂົ້າມາຄັ້ງນີ້ກໍຖືວ່າມີຄວາມຫວັງທີ່ຈະພົບຮ່າງຜູ້ສູນຫາຍ. ຖາມວ່າເພິ່ນຍັງຈະລອດບໍ່? ຢ່າສູ່ໄປຄິດ ຢ່າສູ່ໄປຝັນ. ຄັນເລື່ອງຄົນຈົມຫາຍທາງນ້ຳນີ້ ບໍ່ຕ້ອງໄປຄິດວ່າຊິມີຊີວິດມາລອດ ຄັນວ່າ 3-4 ຊົ່ວໂມງຜ່ານໄປແລ້ວເນາະ ທ່ານຜູ້ຊົມເນາະ. ເອົາ ອັນນີ້ກໍຂ້ອຍກໍນຳສະເໜີຕາມເພຈຂ່າວຂອງພີ່ນ້ອງຝັ່ງໄທ ເພາະຫວ່າງກີ້ນີ້ຂ້ອຍໄປເສີດເບິ່ງຕາມສື່ໂຊຊຽວຝັ່ງລາວ ຍັງບໍ່ທັນເຫັນເທື່ອ. ຂ້ອຍກໍບໍ່ຮູ້ທາງຝັ່ງລາວນີ້ເປັນທີມກູ້ໄພໜ່ວຍໃດໄປ. ຂ້ອຍກໍພະຍາຍາມຊອກຫາ ແລ້ວຂ້ອຍກໍຈະຕິດຕາມເບິ່ງເນາະທ່ານຜູ້ຊົມ ວ່າມື້ອື່ນນີ້ເປັນແນວໃດ ຈະຕິດຕາມຢ່າງໃກ້ຊິດ. ຄັນບໍ່ເຫັນແລ້ວກໍຈຳເປັນກໍຕ້ອງໄດ້ເບິ່ງເພຈຂ່າວທາງຝັ່ງໄທແຫຼະ ເມືອງເລີຍນິວນີ້ແຫຼະທ່ານຜູ້ຊົມ. ເພິ່ນໜ້າຈະຮູ້ເລື່ອງລາວຂ່າວສານ ເພາະວ່າເພິ່ນຢູ່ມໍ່ກັນເດ້. ສຳລັບຄລິບນີ້ກໍຂໍຝາກຝັງເນາະ ໃຫ້ພີ່ນ້ອງຊາວລາວຊາວໄທໄດ້ເຫັນຄລິບນີ້ແລ້ວ ກໍພາກັນສົ່ງກຳລັງແຮງໃຈໄປໃຫ້ຊະນະຄາມກໍແລ້ວກັນ, ທີມງານກູ້ໄພລາວໄທ ແລະ ພໍ່ແມ່ປະຊາຊົນຢູ່ແຖວນັ້ນກຳລັງລະດົມພະລະກຳລັງກັນຄົ້ນຫາຄົນລາວສູນຫາຍທາງນ້ຳອີກແລ້ວຄັບທ່ານ. ທ່ານຜູ້ຊົມ ໃຜມີຄຳຄິດຄຳເຫັນຄືແນວໃດກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ບໍ່ເວົ້າຫຼາຍ ຍາຍຫ່າງຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ. ສະບາຍດີ.